ທຸກຄົນ ອັບເດດຂ່າວຄາວອີກຄລິບໜຶ່ງ ເລື່ອງຂອງໄຟໄໝ້ເມື່ອຄືນທີ່ຜ່ານມາພີ່ນ້ອງ. ເກີດເຫດໄຟໄໝ້ຢູ່ຍ່ານລາດພ້າວພີ່ນ້ອງ ຮ້ານເຫຼົ້າດັງແຫ່ງໜຶ່ງເນາະທຸກຄົນເນາະ ກໍຖືວ່າຍ່ານຊອຍ 1 ລາດພ້າວ ພໍ່ແມ່ພີ່ນ້ອງ. ຄລິບນີ້ບ່າວໄທພົນຢາກຝາກພີ່ຝາກນ້ອງ ຝາກພີ່ນ້ອງຄົນລາວທີ່ຢູ່ໃນໄທເນາະ ຖ້າວ່າເຫັນຄລິບນີ້ ເຫັນຮູບພາບນີ້ເນາະທຸກຄົນເນາະ ອັນນີ້ເປັນພາສປອດຂອງຄົນລາວເຮົາສອງຄົນເນາະທຸກຄົນເນາະ. ຕອນນີ້ເພິ່ນກຳລັງຕາມຫາຍາດຕິພີ່ນ້ອງ ຕາມຫາເຄືອຍາດ ເພິ່ນວ່າໃຫ້ໄປຕິດຕໍ່ຢູ່ທາງໂຮງພັກເນາະທຸກຄົນເນາະ ຫຼືວ່າໂຮງພັກຫັ້ນແຫຼະທຸກຄົນເນາະ ຫຼືວ່າສະຖານີຕຳຫຼວດເນາະທຸກຄົນເນາະ. ກໍຖືວ່າຂ່າວນີ້ພໍ່ແມ່ພີ່ນ້ອງເນາະ ບ່າວໄທພົນໄດ້ເຫັນຂ່າວເຫັນຄາວ ໃນຖານະທີ່ວ່າເປັນຄົນລາວຄົນໜຶ່ງຢູ່ໃນປະເທດໄທ ແລະ ເຫັນຂ່າວກ່ຽວກັບຄົນລາວເນາະທຸກຄົນເນາະ. ແຕ່ວ່າທຸກເຫດການພີ່ນ້ອງ ບໍ່ວ່າລາວຫຼືໄທ ບ່າວໄທພົນກໍຂໍສະແດງຄວາມເສຍໃຈເບິດເນາະ ຢູ່ຈຸດນັ້ນເນາະທຸກຄົນເນາະ ກໍຂໍສະແດງຄວາມເສຍໃຈເບິດນຳທຸກຄົນຢູ່ຈຸດນັ້ນ. ແຕ່ວ່າເນາະ ແຕ່ພິເສດກໍຄືວ່າພີ່ນ້ອງທາງ ສປປ ລາວ ນີ້ເປັນຫຍັງຄືຢາກພິເສດແດ່ ກໍຄືວ່າລູກຫຼານຜູ້ໃດເຮົາກໍບໍ່ຮູ້ ພໍ່ແມ່ພີ່ນ້ອງ ຈັກບ້ານໃດເມືອງໃດແຂວງໃດ ລະບ່າວໄທພົນນະຢາກໃຫ້ພີ່ນ້ອງນີ້ສົ່ງຕໍ່ ເພື່ອໄປບອກພໍ່ແມ່ ຫຼືວ່າຍາດຕິພີ່ນ້ອງຂອງເພິ່ນ ໃຫ້ຮູ້ຈັກຂ່າວ ຮູ້ຈັກຄາວເລື່ອງນີ້ເນາະທຸກຄົນເນາະ. ເຮົາກໍບໍ່ຮູ້ວ່າເປັນລູກເປັນຫຼານໃຜພີ່ນ້ອງເນາະ ມາຫາກິນຕ່າງຖິ່ນຕ່າງແດນ ມາຫາກິນຕ່າງປະເທດ ກໍມາເກີດເຫດການຈັ່ງຊີ້ເນາະທຸກຄົນເນາະ ກໍຍ້ອນຄວາມທຸກຄວາມຍາກ ຍ້ອນຄວາມບໍ່ມີກໍວ່າແມ່ນເນາະທຸກຄົນເນາະ. ກໍຄືມື້ຄືນທີ່ຜ່ານມາພີ່ນ້ອງເນາະ ໄດ້ເກີດເຫດໄຟໄໝ້ຜັບ ຫຼືວ່າຮ້ານເຫຼົ້າແຫ່ງໜຶ່ງພີ່ນ້ອງ ຍ່ານລາດພ້າວຊອຍ 1 ເນາະທຸກຄົນເນາະ ໂຮງເບຍເນາະທຸກຄົນເນາະ. ນີ້ແຫຼະທຸກຄົນເນາະ ກະມີທັງຄົນໄທເນາະ ແລະກະນັກທ່ອງທ່ຽວຕ່າງປະເທດທຸກຄົນເນາະ ຢູ່ຈຸດນັ້ນພີ່ນ້ອງເນາະ ບໍ່ວ່າຊິເປັນຊາດໃດກໍແລ້ວແຕ່ທຸກຄົນເນາະ. ແຕ່ເຫດການທີ່ມັນເກີດຂຶ້ນພີ່ນ້ອງ ມັນຫົດຫູ່ໃຈ ແລະກະເສົ້າສະຫຼົດໃຈ ມີຄວາມສູນເສຍແນ່ນອນຢູ່ຈຸດນັ້ນນະທຸກຄົນເນາະ. ມີການລາຍງານຂ່າວອອກມາແບບຊັດເຈນ ຄືຕອນນີ້ກໍຄືວ່າປະມານ 27 ຄົນເດີພໍ່ແມ່ພີ່ນ້ອງ 27 ຄົນທີ່ວ່າເປັນເຄສດຳເນາະ ທີ່ຖືກຫໍ່ໄປແລ້ວລຽບຮ້ອຍທຸກຄົນເນາະ. ຍັງພິສູດອັດຕະລັກບໍ່ໄດ້ ຍັງບໍ່ຮູ້ວ່າໂຕບຸກຄົນນັ້ນຊື່ຫຍັງ ຜູ້ຍິງຜູ້ຊາຍນະທຸກຄົນເນາະ ເພາະວ່າບາງຄົນກໍຖືກໄຟຄອກໄຟລວກຈົນບໍ່ເຫຼືອສະພາບຄວາມເປັນຄົນ ພໍ່ແມ່ພີ່ນ້ອງ. ອັນນີ້ຄືຄວາມເປັນຈິງເນາະ ຕ້ອງເບິ່ງພີ່ນ້ອງເອີຍ ຕ້ອງເບິ່ງຄັກແນ່ວ່າ ຄົນຄົນນີ້ນີ້ເປັນຜູ້ຍິງຜູ້ຊາຍ ເປັນໃຜ ຊື່ຈັ່ງໃດ ນາມສະກຸນຈັ່ງໃດ ຍັງພິສູດກັນຢູ່ໃດ໋ ພໍ່ແມ່ພີ່ນ້ອງ ຕອນນີ້ ໃນຂະນະນີ້ນະທຸກຄົນເນາະ. ກໍຖືວ່າເປັນຂ່າວໃຫຍ່ລະດັບປະເທດໄທອີກຂ່າວໜຶ່ງກໍວ່າແມ່ນນະທຸກຄົນເນາະ ກັບເຫດການໄຟໄໝ້ຜັບໃນຄັ້ງນີ້ເນາະທຸກຄົນເນາະ. ຈັ່ງໃດກໍຂໍສະແດງຄວາມເສຍອົກເສຍໃຈໄປຍັງຄອບຄົວທຸກຄູ່ທຸກຄົນ ບໍ່ວ່າຊິເປັນພີ່ນ້ອງລາວ ພີ່ນ້ອງໄທ ຫຼືວ່າໃຜກໍແລ້ວແຕ່ທີ່ຢູ່ຈຸດນັ້ນ ແລະກະຄົນທີ່ບາດເຈັບ ຄົນທີ່ຖືກໄຟຄອກໄຟເຜົາ ພີ່ນ້ອງ ຖືກເຜົາທັງເປັນເນາະທຸກຄົນເນາະ ຖືກເຜົາທັງເປັນເນາະທຸກຄົນເນາະ. ອອກມາຈາກຜັບ ເບິ່ງຈາກຄລິບຈາກວິດີໂອ ພີ່ນ້ອງ ແລ່ນອອກມາ ພີ່ນ້ອງເອີຍ ເປື່ອຍເບິດເນາະ ຕົນໂຕ. ອັນນີ້ເວົ້າຄວາມເປັນຈິງພີ່ນ້ອງ ບໍ່ໄດ້ເອົາພາບ ບໍ່ໄດ້ເອົາຄລິບມາລົງພີ່ນ້ອງ ເນື່ອງຈາກວ່າຢ້ານຜິດກົດຂອງເພິ່ນເນາະທຸກຄົນເນາະ. ອາດຈະເປັນພາບທີ່ມັນຮຸນແຮງບໍ່ ອີ່ຫຍັງບໍ່ຈັ່ງຊີ້ ແຕ່ວ່າຈະເວົ້າຄວາມເປັນຈິງໃຫ້ຟັງ. ສຳລັບເລື່ອງລາວທີ່ມັນເກີດຂຶ້ນ ພໍ່ແມ່ພີ່ນ້ອງໄດ້ເຫັນພາບແລ້ວກໍໜາດຫົວໃຈພີ່ນ້ອງ ໜ້າອະນາດຫົວໃຈແຮງເນາະທຸກຄົນເນາະ. ສຳລັບເຫດການໃນຄັ້ງນີ້ເນາະທຸກຄົນເນາະ ການເມົາ ການດື່ມເນາະທຸກຄົນເນາະ ການກິນສຸລາເນາະທຸກຄົນເນາະ ນີ້ແຫຼະທຸກຄົນ ສາເຫດທີ່ເຮັດໃຫ້ຄົນເຫຼົ່ານັ້ນນີ້ໜີອອກມາຍາກເນາະທຸກຄົນເນາະ. ຍ້ອນຫຍັງ? ຍ້ອນການເມົາ ຍ້ອນການຂາດສະຕິ ຍ້ອນລິດແອລກໍຮໍພີ່ນ້ອງ. ບາງຄົນນີ້ຫຼັບຄາໂຕະ ບາງຄົນນີ້ໄປບໍ່ໄດ້ທຸກຄົນເນາະ ຢ່າງແຂ້ງຢ່າງຂາບໍ່ໄດ້ ກ້າວຂາບໍ່ອອກ ເຫື່ອແຮງບໍ່ມີ. ຍ້ອນຫຍັງພີ່ນ້ອງ? ຍ້ອນລິດແອລກໍຮໍເນາະທຸກຄົນເນາະ. ນີ້ແຫຼະເຫດການມັນເຖິງເກີດຂຶ້ນ ເຫດການກໍເກີດຂຶ້ນໃນຕີ 1 ມື້ຄືນທີ່ຜ່ານມາທຸກຄົນເນາະ ປະມານຕີ 1 30 ກວ່ານາທີເນາະທຸກຄົນເນາະ ຍ່ານລາດພ້າວຊອຍ 1 ພໍ່ແມ່ພີ່ນ້ອງເນາະ. ສຳລັບເຫດການນີ້ເນາະ ລູກຫຼານໃຜທີ່ວ່າເຮັດງານຢູ່ໃນຜັບໃນບາ ກໍໂທເຊັກໂທຫາກັນແດ່ເດີພໍ່ແມ່ພີ່ນ້ອງ. ແລ້ວກໍຢາກໃຫ້ພີ່ນ້ອງເຮົານີ້ແຊຕໍ່ສົ່ງຕໍ່ ເພື່ອໄປຮອດໄປເຖິງພີ່ນ້ອງທາງ ສປປ ລາວ ອາດຈະເປັນບ້ານໃກ້ເຮືອນຄຽງ ບ້ານໃກ້ຊິດ ມິດໃກ້ຄຽງ ອາດຈະເປັນຍາດຕິພີ່ນ້ອງ ຫຼືວ່າຮູ້ຈັກຫຼືບໍ່ຮູ້ຈັກ ກໍຢາກໃຫ້ຊ່ອຍເຫຼືອເກື້ອກູນກັນ ພໍ່ແມ່ພີ່ນ້ອງ ສົ່ງຕໍ່ເນາະ ເພື່ອໄປຮອດຍາດຕິພີ່ນ້ອງຄົນເຫຼົ່ານັ້ນ ເພາະວ່າມີສອງເຂດເນາະ ສອງພາສປອດທີ່ວ່າເພິ່ນຕາມຫາຍາດຕິພີ່ນ້ອງໃນຕອນນີ້ ແລະເພິ່ນກໍໃຫ້ໄປຕິດຕໍ່ທາງສະຖານີຕຳຫຼວດເນາະທຸກຄົນເນາະ ທາງສະຖານີຕຳຫຼວດ ຫຼືວ່າໂຮງພັກພຸ້ນແຫຼະພໍ່ແມ່ພີ່ນ້ອງເນາະ. ອັນນີ້ກໍຄືກູ້ໄພໄທເພິ່ນບອກເດີພໍ່ແມ່ພີ່ນ້ອງເດີ ບ່າວໄທພົນບໍ່ໄດ້ເວົ້າລອຍໆໃດ໋ພໍ່ແມ່ພີ່ນ້ອງ ນີ້ຄືເປັນຄວາມເປັນຈິງເນາະ. ແລ້ວກໍມີໝູ່ບ່າວໄທພົນ ແລ້ວກໍຄົນຮູ້ຈັກຂອງບ່າວໄທພົນຮູ້ຈັກໝູ່ ແຕ່ໝູ່ຂອງບ່າວໄທພົນອີກເທື່ອໜຶ່ງນະພໍ່ແມ່ພີ່ນ້ອງເນາະ ທີ່ວ່າຮູ້ຈັກຮັກແພງກັນພີ່ນ້ອງເນາະ ທີ່ວ່າຢູ່ໃນນັ້ນແຫຼະພໍ່ແມ່ພີ່ນ້ອງເນາະ. ຕອນນີ້ຢູ່ໂຮງພະຍາບານພີ່ນ້ອງ ຖືກແບບວ່າໄຟຄອກໄຟໄໝ້ນີ້ຈົນຫໍ່ເບິດເນື້ອເບິດໂຕພີ່ນ້ອງເນາະ ມີແຕ່ຜ້າກັອດ ມີແຕ່ຜ້າເທັບເຕັມເບິດຕົນໂຕ ແຕ່ກໍຍັງດີເອົາຊີວິດລອດອອກມາໄດ້ທຸກຄົນເນາະ. ກໍຖືວ່າໄພໃກ້ໂຕພໍ່ແມ່ພີ່ນ້ອງເນາະ ສຳລັບເຫດການຄັ້ງນີ້. ຈັ່ງໃດກໍຕາມແຕ່ເນາະ ບ່າວໄທພົນນີ້ກໍຂໍສະແດງຄວາມເສຍໃຈກັບທຸກຄົນເບິດ ແລ້ວກໍຢາກໃຫ້ພີ່ນ້ອງລາວເຮົານີ້ເນາະ ສົ່ງຕໍ່ເພື່ອໄປຮອດໄປເຖິງພີ່ນ້ອງທາງ ສປປ ລາວ. ເຮົາກໍບໍ່ຮູ້ວ່າບ້ານໃດເມືອງໃດພີ່ນ້ອງເນາະ ກໍຂໍພາວະນາຢ່າໃຫ້ມັນເປັນສິ່ງທີ່ມັນແບບບໍ່ຢາກໃຫ້ມັນເປັນເນາະ. ອັນນີ້ຕ້ອງບອກຕົງໆເນາະທຸກຄົນເນາະ ກັບເຫດການທີ່ມັນເກີດຂຶ້ນນີ້ທຸກຄົນເນາະ. ໂອ້ຍ ທຸກຄົນເອີຍ ບໍ່ໜ້າມາເກີດເລື່ອງລາວແບບນີ້ອີ່ຫຼີເນາະ. ອັນນີ້ເວົ້າຈາກໃຈ ພີ່ນ້ອງໄປຟັງຄລິບຈັກເລັກຈັກໜ້ອຍທຸກຄົນເນາະ. ຄິດເຫັນຈັ່ງໃດກໍຢ່າລືມຄອມເມັນກັນເຂົ້າມາ ແລະກະເລື່ອງລາວນີ້ເນາະທຸກຄົນເນາະ ຜູ້ໃດຮູ້ທີ່ຂໍ້ມູນແບບໃດເພີ່ມເຕີມກໍຄອມເມັນເຂົ້າມາໄດ້ເນາະທຸກຄົນເນາະ. ໄປເບິ່ງຄລິບພ້ອມໆກັນ. ໃຫ້ດູຮູບ ໄອ້ນີ້ ດູໜ້າຈໍ ໂອເຄ ສິລິໂສ ຮູ້ຈັກ ຄົນນີ້ ຊື່ ມີຊື່ຂ້າງບົນນະ ມີແປະໂນ້ດໄວ້ວ່າຢູ່ຊອຍລາດພ້າວ ອັນນີ້ຄືເຂດຄົນລາວພີ່ນ້ອງ ນະຄັບ ຕາມຫາຍາດນະ ຕາມຫາຍາດນະຄັບ ຕາມນີ້ເລີຍນະຄັບ. ແລ້ວກໍຝາກເຖິງພີ່ນ້ອງຄົນໄທທີ່ວ່າເຫັນຄລິບນີ້ ກໍຝາກສົ່ງຕໍ່ເພື່ອໄປຮອດຍາດຕິພີ່ນ້ອງ ຫຼືວ່າຜູ້ເປັນພໍ່ເປັນແມ່ຢູ່ຕາມຕ່າງຈັງຫວັດ ຫຼືວ່າອາດຈະມາຈາກນອກກຸງເທບເນາະທຸກຄົນເນາະ ເພື່ອສົ່ງຕໍ່ນີ້ເດີທຸກຄົນ. ไม่แน่ใจว่าเป็นพนักงานหรือผู้ที่มาใช้บริการนะครับ ชื่อ KO ประชิด ป๊อกกี้นะครับ เบื้องต้นประมาณนี้นะ นี่พาสปอร์ตน้อง ใช่ ใช่ พาสปอร์ตน้องนะ. ກໍມີຄົນລາວນຳພໍ່ແມ່ພີ່ນ້ອງເນາະ ກໍຢາກສອງເຂດພໍ່ແມ່ພີ່ນ້ອງເນາະ ໂດຍສະເພາະພີ່ນ້ອງລາວເຮົາ ແລະ ບ່າວທຸກຄົນກໍຂໍຝາກພີ່ຝາກນ້ອງສົ່ງຕໍ່ແຊຕໍ່ ເພື່ອພີ່ນ້ອງຝັ່ງລາວຝັ່ງໄທເຮົາເບິດສູ່ຜູ້ສູ່ຄົນ ບໍ່ວ່າແຕ່ເປັນພີ່ນ້ອງລາວໄທ ກໍຢາກໃຫ້ທຸກຄົນຊ່ອຍເຫຼືອເກື້ອກູນກັນພໍ່ແມ່ພີ່ນ້ອງເນາະ. ອາດຈະເປັນພີ່ນ້ອງຝັ່ງໄທ ອາດຈະເປັນພໍ່ເປັນແມ່ຢູ່ຕ່າງຈັງຫວັດ ຫຼືວ່າຢູ່ເຂດບໍ່ໄດ້ແມ່ນກຸງເທບທຸກຄົນເນາະ ລູກຫຼານເພິ່ນອາດຈະເຂົ້າມາຫຼິ້ນມາທ່ຽວ ຫຼືວ່າມາເຮັດງານມາໃຊ້ຊີວິດຢູ່ໃນປະເທດໄທເນາະທຸກຄົນເນາະ ໃນກຸງເທບເນາະທຸກຄົນ ບ່າວທຸກຄົນກໍເວົ້າຜິດເນາະ. ອັນນີ້ເນາະທຸກຄົນເນາະ ກໍຝາກທຸກຄົນສົ່ງຕໍ່ແດ່ເດີພີ່ນ້ອງເດີ ເພື່ອໃຫ້ໄປຮອດໄປເຖິງຍາດຕິພີ່ນ້ອງເພິ່ນ. ພີ່ນ້ອງສຳບາຍດີ.